ກະ ນະ ຈຸດນີ້ກະເປັນຈຸດທີ່ສູງທີ່ສຸດເນາະພີ່ນ້ອງ ສຳລັບຢູ່ໝູ່ບ້ານຂອງເພິ່ນເນາະ. ຢູ່ກັນຫຼາຍຄົນເນາະ ຄອບຄົວໃຫຍ່ເນາະ ພໍ່ເຖົ້າເນາະ. ເອົາ ມາທຳມາຫາກິນເຂດນີ້ເນາະ ກະຄືວ່າຕອນນີ້ເພິ່ນມາຫາໜໍ່ເນາະພີ່ນ້ອງເນາະ ເພິ່ນມາຫັກໜໍ່ຢູ່ໃນປ່າເນາະ. ຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດທຸກຄົນອີກເຊັ່ນເກົ່າເນາະພີ່ນ້ອງເນາະ. ເຊິ່ງໃນມື້ນີ້ບ່າວໄທດຳກັບທີມງານກໍໄດ້ພາພີ່ນ້ອງເດີນທາງເຂົ້າສູ່ຊົນນະບົດແຫ່ງໜຶ່ງເນາະພີ່ນ້ອງເນາະ. ເຊິ່ງໃນມື້ນີ້ເຮົາກໍເດີນທາງມາຫຼາຍຄົນພໍສົມຄວນເນາະພີ່ນ້ອງເນາະ. ນີ້ ຢູ່ທາງນີ້ເນາະ ທີມງານຂອງເຮົາເນາະ ມີທັງບ່າວລີ ດຳ ບ່າວລາວ ແລ້ວກໍບ່າວອ້ວນ ແລ້ວກໍພິເສດມື້ນີ້ເນາະ ມີທັງຄູດອຍເນາະພີ່ນ້ອງເນາະ ຮ່ວມເດີນທາງນຳເຮົາເນາະ. ນີ້ເພິ່ນຢູ່ເໜືອພຸ້ນເນາະ. ກະຊິພາພີ່ນ້ອງໄປຕິດຕາມເບິ່ງເລື່ອງລາວວິຖີຊີວິດຊົນນະບົດ ນະເຂດນັ້ນເນາະພີ່ນ້ອງ. ເຮົາບໍ່ຮູ້ວ່າເປັນໝູ່ບ້ານຊົນເຜົ່າອີ່ຫຍັງເນາະ. ດຽວເຮົາຊິພາພີ່ນ້ອງໄປຕິດຕາມເບິ່ງພ້ອມໆກັນເນາະພີ່ນ້ອງເນາະ. ສາມຄົນຕໍ່ລົດຜູ້ດຽວ. ທຳມາຫາກິນເຂດນີ້ເນາະ ກະຄືວ່າຕອນນີ້ເພິ່ນມາຫາໜໍ່ເນາະພີ່ນ້ອງເນາະ. ເພິ່ນມາຫັກໜໍ່ຢູ່ໃນປ່າເນາະ. ຢູ່ໃນທົ່ງນີ້ກໍແມ່ນໜໍ່ບໍ່ແມ່ເຖົ້າ? ຢູ່ໃນທົ່ງນີ້ກໍແມ່ນໜໍ່. ອັນນີ້ ໂອ້ ມີໜໍ່ເນາະ. ໂອ້ ນີ້ ເປັນໜໍ່ເນາະພີ່ນ້ອງເນາະ. ເຄີຍແລ້ວເນາະ ເຄີຍ ບໍ່ເຄີຍ. ກໍໂອເຄເນາະພີ່ນ້ອງເນາະ. ຕອນນີ້ທາງບ່າວໄທດຳ ແລະ ທີມງານກະໄດ້ເດີນທາງມາຮອດທີ່ໝູ່ບ້ານເຂົາເຈົ້າເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ທາງດ້ານຫຼັງເນາະພີ່ນ້ອງ ກະ ນະ ຈຸດນີ້ກະເປັນຈຸດທີ່ສູງທີ່ສຸດເນາະພີ່ນ້ອງ ສຳລັບຢູ່ໝູ່ບ້ານຂອງເພິ່ນເນາະ. ກະເຮົາຊິສັງເກດເຫັນພີ່ນ້ອງນີ້ ເບິ່ງຫຼັງຄາແຕ່ລະຫຼັງຄາເນາະ ຖືວ່າເປັນວັດສະດຸທີ່ເຮັດຈາກໄມ້ເບິດພີ່ນ້ອງເນາະ. ບໍ່ມີສັງກະສີ ບໍ່ມີກະເບື້ອງເນາະ. ເປັນຈາກທຳມະຊາດລ້ວນໆ ພີ່ນ້ອງເນາະ. ເບິ່ງຈາກສະພາບບ້ານແລ້ວກະ ເຮົາກະຮັບຮູ້ເຖິງໂລກພາຍນອກເລີຍເນາະພີ່ນ້ອງເນາະ. ຖືວ່າຕັດຂາດຈາກໂລກພາຍນອກເລີຍພີ່ນ້ອງ. ຢ່າງເຊັ່ນ ນ້ຳປະປາ ໄຟຟ້າ ເສັ້ນທາງເນາະ. ເສັ້ນທາງກໍຄືທີ່ເຮົາມາລະພີ່ນ້ອງເນາະ ຄືທີ່ບ່າວໄທດຳໄດ້ໃຫ້ພີ່ນ້ອງເບິ່ງໃນຕົ້ນຄລິບນະ ເສັ້ນທາງເນາະ. ນີ້ ຖືວ່າເປັນໝູ່ບ້ານທີ່ເປັນທຳມະຊາດລ້ວນໆ ພີ່ນ້ອງເນາະ. ໂອ້ ທິວທັດງາມຂະໜາດເນາະພີ່ນ້ອງ. ດຽວເປັນຈັ່ງໃດກໍຊິພາພີ່ນ້ອງເຂົ້າໄປຕິດຕາມເບິ່ງພາຍໃນໝູ່ບ້ານເລີຍເນາະ. ສະບາຍດີໝົດທຸກຄົນ ສະບາຍດີ ສະບາຍດີ. ໂອ້ ຢູ່ກັນຫຼາຍຄົນເນາະ ຄອບຄົວໃຫຍ່ເນາະພໍ່ເຖົ້າເນາະ. ໂອ້ ສານຫວດບໍ່ນີ້? ພໍ່ເຖົ້າເຮົາມາຢູ່ພີ້ຈັກຄອບຄົວ? ໝູ່ບ້ານເຮົານີ້ນະ 10 ປາຍຄອບຄົວ. ໂອ້ ເຮົາມາຕັ້ງຖິ່ນຖານຢູ່ນີ້ດົນແລ້ວບໍ່? ໂອ້ ດົນແທ້ 10 ປາຍປີ. 10 ປາຍປີແລ້ວເນາະ. ໂອ້ ອາຊີບເຮົາສ່ວນຫຼາຍກໍເຮັດໄຮ່ເນາະ ເຂດນີ້ເນາະ. ເຮັດໄຮ່. ເຮັດນາ ບໍ່ມີນາ ບໍ່ມີນາເນາະ. ໂອເຄເນາະພີ່ນ້ອງ ພໍດີວ່າຝົນຕົກເນາະ ຝົນຕົກ ເຮົາມາພັກຢູ່ເຮືອນຂອງຊາວບ້ານເນາະ ເພິ່ນກໍເລີຍວ່າເອົາຂອງດີເຮົາເບິ່ງພີ່ນ້ອງນີ້ ເປັນແມ່ເຫຼັກເນາະພີ່ນ້ອງເນາະ ເປັນແມ່ເຫຼັກທີ່ເປັນເຫຼັກສົດພີ່ນ້ອງ ຕິດກັບໝາກຫີນເນາະ ທີ່ເພິ່ນໄປຂຸດມາຢູ່ຫົວບ້ານຂອງເພິ່ນເນາະພີ່ນ້ອງເນາະ ນີ້ ສ່ຳກຳມືໜຶ່ງພີ່ນ້ອງ ແຕ່ວ່ານ້ຳໜັກມັນນີ້ບັກໜັກພີ່ນ້ອງເນາະ ໜ້າຈະໄດ້ກິໂລປາຍພີ່ນ້ອງເນາະ ຄວາມໜັກຂອງມັນ. ໂຕນີ້ມັນຍັງຕິດກັບຂີ້ດິນເນາະ ຕິດກັບຂີ້ດິນມັນກໍເລີຍວ່າບໍ່ເຫັນແຈ້ງປານໃດເນາະ ແຕ່ວ່າສັງເກດເບິ່ງຢູ່ໃນມັນພີ່ນ້ອງນີ້ເນາະ ໂຕນີ້ເນາະ. ເຮົາຊິລອງໃຫ້ພໍ່ເຖົ້າເພິ່ນຕ່ອຍເບິ່ງເນາະວ່າມັນຈະເປັນແບບໃດນະ. ນີ້ ໂອ້ ຟັງແຕ່ສຽງເນາະພີ່ນ້ອງເນາະ. ເນາະ ໂອ້ ໂຕນີ້ແມ່ນເນີເນາະພີ່ນ້ອງ. ມີນ້ຳເດ້. ມີນ້ຳເດ້ ເນີ ຄ້າຍໆກັບມັນເຂົ້າໝ້ຽງແລ້ວເນາະພີ່ນ້ອງ. ນີ້ ອຸກກາບາດ. ຟັງສຽງມັນຈະດັງແກັກໆໆໆ ພີ່ນ້ອງເນາະ. ອຸກກາບາດ ເປັນຂອງດີຢູ່ໃນໝູ່ບ້ານພີ່ນ້ອງ. ນີ້ແຫຼະທີ່ສະແດງເຖິງຄວາມອຸດົມສົມບູນຢູ່ໃນປະເທດຂອງເຮົາເນາະພີ່ນ້ອງເນາະ. ຍັງມີຊັບໃນດິນສິນໃນນ້ຳຫຼາຍສິ່ງຫຼາຍຢ່າງພີ່ນ້ອງ ທີ່ຍັງຂຸດຄົ້ນບໍ່ເຈີເນາະ. ເປັນເຫຼັກສົດພີ່ນ້ອງ ທີ່ເພິ່ນຂຸດໄດ້ຈາກດິນເນາະ ຢູ່ຫົວບ້ານຂອງເພິ່ນແຫຼະພີ່ນ້ອງ. ເພິ່ນກຳລັງແຕ່ງກິນເນາະພີ່ນ້ອງ ກຳລັງລາມບັ້ງເນາະ. ເປັນບັ້ງໄມ້ເຮ້ຍເນາະພີ່ນ້ອງເນາະ ທີ່ເພິ່ນລາມ. ສຳລັບຊົນເຜົ່າກຶມມູຣອກນີ້ກໍຖືວ່າເປັນອີກໜຶ່ງຊົນເຜົ່າທີ່ມີວິຖີຊີວິດທີ່ສວຍງາມເນາະທ່ານຜູ້ຊົມ, ແຕ່ວ່າເປັນວິຖີຊີວິດແບບລຽບງ່າຍ. ເຖິງຈະບໍ່ມີສິ່ງອຳນວຍຄວາມສະດວກ ແຕ່ວ່າເຂົາເຈົ້າກໍຍັງດຳລົງຊີວິດຢູ່ໄດ້ ໂດຍອາໄສການເຮັດໄຮ່ ແລ້ວກໍອາໄສຫາຂອງປ່າເນາະ ເພື່ອວ່າເປັນອາຫານ. ຍາມແລງເຮົາຈະເຫັນວິຖີຊີວິດຂອງເຂົາເຈົ້າ ຄືເຊັ່ນວ່າການຕັກນ້ຳ ໜຶ້ງເຂົ້າ ແລ້ວກະເປັນການຕຳເຂົ້າເນາະ ຕຳເຂົ້າ ຟັດເຂົ້າ ເກືອເປັດ ເກືອໄກ່ນີ້ເນາະ. ໂດຍພິເສດສຸດກໍຄືໝູ່ບ້ານນີ້ກໍວ່າເປັນໝູ່ບ້ານທີ່ວ່າມີການລ້ຽງໝູຢ່າງຫຼວງຫຼາຍເລີຍເນາະທ່ານຜູ້ຊົມ. ແຕ່ວ່າເຮົາສັງເກດເຫັນໃນຄລິບ ທີ່ວ່າຍ່າງໄປທາງໃດກໍຈະເຫັນແຕ່ໝູ. ທັງເປັດທັງໄກ່ເນາະພີ່ນ້ອງເນາະ ຍາດກິນເຂົ້າທີ່ມັນຕົກຫັ້ນນະ. ມີເປັດມີໄກ່ພ້ອມ ຕ້ອງໄດ້ໄລ່ເປັດໄລ່ໄກ່ພ້ອມ ແລ້ວກໍຕຳເຂົ້າພ້ອມເນາະພີ່ນ້ອງເນາະ. ອັນນີ້ກໍຄືຄວາມອົດທົນເນາະ ຄວາມອົດທົນ ຄວາມດຸໝັ່ນຂອງພີ່ນ້ອງເຮົາ ຂອງຊາວບ້ານເຮົາເນາະພີ່ນ້ອງເນາະ. ເປັນຮີດຄອງ ເປັນວັດທະນະທຳອັນໜຶ່ງໃນການຕຳເຂົ້າເນາະ. ເປັນເວລາປະມານ 4-5 ໂມງເນາະພີ່ນ້ອງເນາະ ກໍເປັນຊ່ວງບັນຍາກາດຕອນຍາມແລງພີ່ນ້ອງເນາະ. ຊາວບ້ານເພິ່ນຊິພາກັນຕຳເຂົ້າເນາະພີ່ນ້ອງເນາະ. ອັນນີ້ກໍຄືການຕຳເຂົ້າເນາະພີ່ນ້ອງ ດ້ວຍຄົກ ແລ້ວກະສາກເນາະພີ່ນ້ອງເນາະ. ເພາະວ່າມັນບໍ່ມີໂຮງສີພີ່ນ້ອງນະ ເຂດນີ້ບໍ່ມີໂຮງສີເນາະ ຊາວບ້ານເພິ່ນກໍຕ້ອງໄດ້ຕຳເຂົ້າກິນເອງເນາະ. ກໍຄືຊ່ວງຕອນເຊົ້າຕອນແລງເນາະພີ່ນ້ອງເນາະ ກ່ອນທີ່ຈະອອກໄປວຽກ ຫຼືວ່າກັບຈາກວຽກເນາະ ເພິ່ນກໍຕ້ອງໄດ້ຕຳເຂົ້າມາປະໄວ້ເສຍກ່ອນເນາະພີ່ນ້ອງເນາະ. ດຽວບ່າວໄທດຳຊິພາພີ່ນ້ອງຊົມເບິ່ງບັນຍາກາດລອບໆບ້ານຍາມແລງເນາະພີ່ນ້ອງເນາະ. ຊ່ວງນີ້ເຂົາເຈົ້າກຳລັງຕຳເຂົ້າເນາະພີ່ນ້ອງ ເປັນຕອນ 4-5 ໂມງແລ້ວເນາະພີ່ນ້ອງເນາະ. ອັນນີ້ເປັນພາບວິຖີຊີວິດ ອັນນີ້ເປັນການຕຳເຂົ້າ ຕຳເຂົ້າເປືອກນະ ວ່າຕຳເຂົ້າມາແລງ. ສັງເກດເບິ່ງເນາະ ຈະມີໄກ່ ມີໄກ່ ມີໝູ ມີສັດລ້ຽງເນາະ ທີ່ວ່າມາຖ້າກິນເສດອາຫານທີ່ວ່າຕົກຫຼົ່ນລົງຈາກຄົກທີ່ເພິ່ນຕຳ. ຫຼັງຈາກທີ່ເພິ່ນຕຳເຂົ້າແລ້ວ ເພິ່ນກະຈະໃສ່ກະດົງ ໃສ່ກະດົງຟັດ ຖືວ່າທາງພາສາລາວເພິ່ນເອີ້ນວ່າຟັດເຂົ້າເນາະ ເປັນການເອົາເຂົ້າໃສ່ກະດົງແລ້ວຟັດເອົາສ່ວນທີ່ເປັນແກບນັ້ນອອກ ແລ້ວກະເພື່ອເອົາສ່ວນທີ່ເປັນເຂົ້ານັ້ນໄປຕຳຕໍ່ອີກ. ຈາກນັ້ນຈຶ່ງມາຟັດອີກລອບໜຶ່ງເນາະທ່ານຜູ້ຊົມ ແລ້ວຈຶ່ງໄດ້ເຂົ້າສານ. ນີ້ເນາະ ສັງເກດເບິ່ງເຮືອນຫຼັງນີ້ນະ ຈະມີໝູຫຼາຍໆເນາະທ່ານຜູ້ຊົມເນາະ. ໝູນີ້ຫຼາຍກັບໄກ່ ເຫັນບໍ່ ມາຖ້າກິນເສດອາຫານເນາະ ທີ່ວ່າເພິ່ນຟັດເຂົ້າລົງ. ເພິ່ນຈະຟັດລົງໃຫ້ເປັດໃຫ້ໄກ່ໃຫ້ໝູກິນເນາະ ໝູຈະມາເຝົ້າກິນແບບນີ້ເນາະທ່ານຜູ້ຊົມ. ຖືວ່າເປັນພາບວິຖີຊີວິດທີ່ສວຍງາມ ຫາຊົມໄດ້ຍາກອີ່ຫຼີເນາະທ່ານຜູ້ຊົມ. ຖືວ່າສຳລັບຜູ້ທີ່ຖ່າຍທຳຄລິບນີ້ອອກມາໄດ້ນີ້ ຖືວ່າສຸດຍອດແຮງເນາະທ່ານຜູ້ຊົມ. ອັນນີ້ເປັນຫຼານນ້ອຍເນາະ ເພິ່ນກຳລັງຜ່າໄມ້ ໃຊ້ພ້າຜ່າໄມ້ ໜ້າຈະເປັນການຜ່າຟືນເນາະທ່ານຜູ້ຊົມ ໜ້າຈະເປັນຟືນນີ້ເນາະ. ເຮືອນເພິ່ນກະເປັນເຮືອນທີ່ເຮັດດ້ວຍໄມ້ໄຜ່ ແລ້ວກະມີໝູໃຫຍ່ໂຕໜຶ່ງເນາະ ເປັນໝູແມ່ ໜ້າຈະເປັນໝູແມ່ລູກອ່ອນເນາະທ່ານຜູ້ຊົມ. ສວຍງາມເນາະ ວິຖີຊີວິດ. ອັນນີ້ກະເພິ່ນກຳລັງຜ່າໄມ້ ໜ້າຈະເປັນການຜ່າຟືນໜຶ້ງເຂົ້ານະທ່ານຜູ້ຊົມ.